ກະຊວງຍຸຕິທຳຫວນຄືນມູນເຊື້ອປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວວັນກຳມະກອນສາກົນຄົບຮອບ 139 ປີ. ກະຊວງຍຸຕິທຳຫວນຄືນມູນເຊື້ອປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວວັນກຳມະກອນສາກົນຄົບຮອບ 139 ປີ ຄືວັນທີ 1 ພຶດສະພາ ປີ 1886 ຫາ 1 ພຶດສະພາ 2025. ທ່ານ ຄຳເສີດ ວິລະພັນ ປະທານສະຫະພັນກຳມະບານກະຊວງຍຸຕິທຳ ໄດ້ຍົກໃຫ້ເຫັນສະພາບຄວາມເປັນມາຂອງວັນກຳມະກອນສາກົນ, ຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງກຳມະກອນສາກົນ ທີ່ນັບມື້ເຕີບໃຫຍ່ເຂັ້ມແຂງ ແລະ ໄດ້ອອກລະບຽບຫຼັກການກ່ຽວກັບການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ນັບມື້ເປັນລະບົບ ແລະ ຮັດກຸມຂຶ້ນກວ່າເກົ່າ. ກ່ອນກຳມະກອນຈະໄດ້ຮັບສິດມາຮອດທຸກວັນນີ້ ຕ້ອງໄດ້ຜ່ານຂະບວນການຕໍ່ສູ້ຕ່າງໆ ເຊັ່ນ ໃນສະຕະວັດທີ 17 ຫາຕົ້ນສະຕະວັດທີ 19 ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ໄດ້ສຳເລັດການໂຄ່ນລົ້ມລະບອບສັກດີນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກໜັກໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ, ແຕ່ຄ່າແຮງງານແມ່ນພັດຕ່ຳ, ບໍ່ເອົາໃຈໃສ່ກ່ຽວກັບສຸຂະພາບ ແລະ ສະຫວັດດີການສັງຄົມ. ດ້ວຍສະພາບການດັ່ງກ່າວ, ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານຈຳເປັນຕ້ອງລຸກຮືຂຶ້ນສູ້ກັບຊົນຊັ້ນນາຍທຶນຢູ່ຫຼາຍປະເທດ. ຂະບວນຕໍ່ສູ້ຄັ້ງທຳອິດແມ່ນຢູ່ປະເທດອັງກິດໃນປີ 1764 ຢູ່ທີ່ເມືອງຫຼວງຊິກາໂກຂອງປະເທດອາເມລິກາ. ໃນເດືອນພະຈິກປີ 1884 ມາຮອດວັນທີ 1 ພຶດສະພາ ປີ 1886 ເປັນເທື່ອທຳອິດໃນປະເທດອາເມລິກາ ຢູ່ຕົວເມືອງຊິກາໂກ, ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ແມ່ນໄດ້ມີການຕໍ່ສູ້ສົມທົບກັບເນື້ອໃນຖະແຫຼງການການຮຽກຮ້ອງໃຫ້ນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ຕໍ່ໄປນີ້ບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນທົ່ວໂລກ. ພ້ອມດຽວກັນ, ທ່ານຍັງໄດ້ຍົກໃຫ້ເຫັນຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວ ເປັນຕົ້ນກໍແມ່ນໄລຍະແຫ່ງການຕໍ່ສູ້ຕ້ານກັບລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ຍົກໃຫ້ເຫັນເຖິງສະພາບແຫ່ງຄວາມເປັນຈິງຂອງກຳມະກອນ ແລະ ຊາວຜູ້ອອກແຮງງານ ໃນສະພາບການຮຸກຮານ ແລະ ປົກຄອງຂອງຈັກກະພັດຕ່າງດ້າວ, ເຊິ່ງມີການກົດຂີ່ຂູດຮີດແຮງງານ, ຊີວິດການເປັນຢູ່ຂອງກຳມະກອນບໍ່ໄດ້ຮັບການດູແລເບິ່ງແຍງທີ່ເໝາະສົມ, ພາຍໃຕ້ການຊີ້ນຳນຳພາຂອງພັກຄອມມູນິດຈີນ, ກໍຄືພັກປະຊາຊົນປະຕິວັດລາວໃນໄລຍະຕໍ່ມາ, ໄດ້ເຮັດໃຫ້ຂະບວນການຕໍ່ສູ້ຂອງກຳມະກອນ ແລະ ຊາວຜູ້ອອກແຮງງານລາວນັບມື້ເຂັ້ມແຂງ, ປະກອບສ່ວນຢ່າງແຂງແຮງຂອງກຳມະກອນ ແລະ ຊາວຜູ້ອອກແຮງງານ ເຂົ້າໃນການປະຕິບັດພາລະກິດປະຕິວັດຊາດ, ປະຊາທິປະໄຕ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນແຕ່ລະໄລຍະ.